ຕ່ໃນການໂອ້ລົມຜູ້ບ່າວເນາະ ທາງສາວໝວຍນີ້ ຄິດວ່າຊິເບິ່ງໃຈກັນດົນສ່ຳໃດ ຈັ່ງຊິຕັດສິນໃຈແບບມາສ້າງຄອບຄົວເປັນເຮືອນຫຼັງດຽວກັນ? ອັນນີ້ກໍບໍ່ຮູ້ ຂຶ້ນກັບເຮົາລົມກັນ ແບບສົມມຸດວ່າເວົ້າຖືກຄໍກັນເນາະ ຢາກມາຫາກໍຕ້ອງລົມກັນກ່ອນ ແບບປຶກສາກັນກ່ອນຫັ້ນນະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຊິເປັນ FC ຢູ່ຝັ່ງລາວ ຫຼືວ່າຢູ່ຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວສີລັດຄືເກົ່າ. ມາພົບມາພໍ້ກັບບ່າວສີລັດໃນມື້ນີ້ ກໍຢູ່ທີ່ບ້ານຂອງສາວໂສດທຸກຄົນເນາະ, ກໍເປັນສາວໂສດໜ້າໃໝ່ກໍວ່າໄດ້ທຸກຄົນເນາະ. ເຊິ່ງສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມທຸກຄົນເນາະ, ເປັນຄົນໂຕນ້ອຍໆທຸກຄົນເນາະ, ປະມານນີ້ແຫຼະ, ໂຕນ້ອຍຜິວຂາວ ມີຄວາມເປັນຕາຮັກຕາແພງນີ້ແຫຼະທຸກຄົນເນາະ. ເພາະວ່າບ່າວສີລັດນີ້ກໍໄດ້ເຫັນເພິ່ນແລ້ວເນາະ. ຕອນນີ້ກໍມີແຕ່ວ່າເນາະ ໃຫ້ FC ລອງເບິ່ງ ແລ້ວກໍພິຈາລະນາເບິ່ງເນາະ ວ່າສາວໂສດຄົນນີ້ເນາະ ຊິຕົກສະເປັກບໍ່ ຫຼືວ່າຢາກທຳຄວາມຮູ້ຈັກ ກໍສາມາດທັກທາຍເຂົ້າມາໂອ້ລົມກັນກ່ອນໄດ້ທຸກຄົນເນາະ. ກໍຊິບໍ່ລະຍະຫ່າງ ຫຼາຍຄົນກໍຢາກຮູ້ຈັກວ່າສາວໂສດຄົນນີ້ເປັນໃຜ ໜ້າຕາແບບໃດເນາະ, ງາມຄືບ່າວສີລັດວ່າບໍ່ ແລ້ວກໍນິໄສເພິ່ນຈະເປັນແບບໃດເນາະ. ໄປ ເຂົ້າໄປຫາທາງເພິ່ນ ແລ້ວກໍໂອ້ລົມສອບຖາມເພິ່ນເລີຍທຸກຄົນເນາະ. ໄປ ທຸກຄົນເນາະ, ເປີດພາບມານີ້ກໍເຈີຜູ້ສາວ ຜູ້ໜ້າຕາດີ ຜູ້ຈົບຜູ້ງາມແລ້ວທຸກຄົນເນາະ. ໂດຍ. ກໍບໍ່ຮູ້ວ່າເປັນຫຍັງ ທຸກມື້ນີ້ມີແຕ່ຄົນງາມໆເນາະ ທີ່ເປັນໂສດທຸກຄົນ. ກໍເຂົ້າທັກທາຍເພິ່ນກ່ອນເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ມາທຸກຄົນ ມາເຈີຄົນໝວຍໆເນາະ. ແນະນຳໂຕແດ່ ມີຊື່ວ່າຈັ່ງໃດເນາະ? ຊື່ໝວຍ. ນະ ຊື່ສາວໝວຍ. ໂດຍ. ອໍ ປັດຈຸບັນອາຍຸຈັກປີແລ້ວ? 26 ປີ. ອາຍຸ 26 ປີ. ໂອ້ ທຸກຄົນເນາະ. ອາຍຸ 26 ປີ. ເຄີຍສ້າງຄອບຄົວບໍ່? ຍັງ. ຍັງບໍ່ເຄີຍຈັກເທື່ອ. ແມ່ນ. ໂອ້ ຄືວ່າຜູ້ຈົບຜູ້ງາມ ເປັນໂສດມາໄດ້ຈັ່ງໃດ? ບໍ່ຮູ້ຄືກັນ. ບໍ່ມັກລົມຜູ້ບ່າວບໍ່? ແມ່ນ ບໍ່ມີໃຜເຂົ້າມາຫັ້ນນະ. ບໍ່ມີຄົນມາລົມ. ແມ່ນ. ໂອ້ ແຕ່ວ່າໃນໃຈນີ້ຄືຢາກມີຢູ່ຜູ້ບ່າວເນາະ? ແມ່ນ ຢາກມີຢູ່ ຢາກສ້າງຄອບຄົວ. ໂອ້ ພ້ອມສ້າງຄອບຄົວເລີຍບໍ່ນີ້? ແມ່ນ ເຖົ້າແລ້ວ. ເຖົ້າແລ້ວບໍ່ຊ່ຳນີ້ນະ? ອ້າວ 26 ປີ ເຖົ້າກໍເຖົ້າເນາະ. ເວົ້າແທ້ບໍ່ໃນເລື່ອງການສ້າງຄອບຄົວ? ແມ່ນ ຢາກລົມ. ຊ່ວງນີ້ວ່າງ ບໍ່ມີຄົນລົມເລີຍ. ບໍ່ມີຄົນລົມ. ໂດຍ. ໂອ້ ບໍ່ເປັນຫຍັງທຸກຄົນ ດຽວຫາໃຫ້ເນາະ ສຳລັບຄົນລົມ. ແຕ່ວ່າຄົນທີ່ຈະສ້າງຄອບຄົວເລີຍໄດ້ບໍ່ນີ້ ກໍຂຶ້ນຢູ່ກັບເຈົ້າເອງເນາະ. ໂດຍ. ຄືທາງເຈົ້ານີ້ອາຍຸ 26 ປີເນາະ ແລະ ອາຍຸຜູ້ບ່າວເດຊະບັດນີ້? ມັກຜູ້ບ່າວອາຍຸຫຼາຍຫຼືອາຍຸໜ້ອຍ? ບໍ່ຕິ ຄັນລົມເຂົ້າກັນໄດ້ກໍລົມໄດ້. ອໍ ບໍ່ຕິ ອາຍຸບໍ່ກ່ຽວເນາະ. ໂດຍ. 60-70 ກໍໄດ້ບໍ່ ຄຳວ່າບໍ່ຕິນີ້? ວ່າແນວໃດ ຫຼືວ່າມີຈຳກັດໄວ້ບໍ່? ໄດ້ປະມານ 60. ປະມານ 60 ເນາະ. ໂດຍ. ອາຍຸ 60 ປີເນາະ ກໍແນ່ນອນເພິ່ນກໍອາດຈະເຄີຍຜ່ານປະສົບການມາແລ້ວເນາະ. ຄືສາວໝວຍນີ້ຍັງບໍ່ທັນເຄີຍແມ່ນບໍ່? ໂດຍ. ກໍຢາກຖາມວ່າຖ້າເປັນເພິ່ນນີ້ ຖ້າເພິ່ນເປັນຜູ້ບ່າວແບບຮ້າງບໍ່ ໝ້າຍບໍ່ ລູກຕິດບໍ່ນີ້ນະ ມາເຂົ້າມາລົມສາວໝວຍໄດ້ບໍ່? ໄດ້. ຈະບໍ່ຕິເພິ່ນບໍ່? ກໍລອງເຂົ້າມາລົມເບິ່ງກ່ອນ. ໂອ້. ຖ້າບໍ່ມັກຊິບອກເອງແມ່ນບໍ່? ແມ່ນ. ກໍໃຫ້ບອກເນາະ ບໍ່ແມ່ນວ່າປົດບລັອກໄປເລີຍບໍ່ໄດ້ເດ້. ໂອ້ຍ ຜູ້ນີ້ບໍ່ມັກ ບລັອກນະ ບໍ່ວ່າບໍ່ໄດ້ເດ້. ຄັນວ່າ ອ້າຍບໍ່ຖືກສະເປັກນ້ອງ ນ້ອງຂໍປະ ນັ້ນນີ້ກໍວ່າກັນໄປເນາະ. ໂດຍ. ເລື່ອງໜ້າຕາເພິ່ນເດຊະ ຄືເຈົ້ານີ້ເປັນຜູ້ຈົບຜູ້ງາມ. ເອົ້າ ໜ້າຕາບໍ? ລອງມາກ່ອນ ອັນນີ້ກໍບອກບໍ່ໄດ້ຄືກັນ. ບອກບໍ່ຖືກເນາະ. ແມ່ນ. ຊິວ່າຈຳກັດໜ້າຕາແບບຄືຜູ້ນັ້ນເດີ ຄືຜູ້ນີ້ເດີ ນີ້ກໍມັນກໍເປັນໄປບໍ່ໄດ້ເນາະ. ໂດຍ. ເພາະວ່າໜ້າຕາແຕ່ລະຄົນແນ່ນອນມັນກໍບໍ່ຄືກັນຢູ່ແລ້ວເນາະ. ໜ້າຕາບໍ່ຄື ພໍນິໄສອີກກໍບໍ່ຄືກັນອີກ. ມີສະເປັກຕາຍໂຕຢູ່ບໍ່ຊະ? ນິໄສດີ. ນິໄສດີ. ເຂົ້າໃຈແບບເຮົາເວົ້າ ແລ້ວກະເຂົ້າໃຈເຮົາເຮັດວຽກ. ນັ້ນນະ ບໍ່ຢາກໃຫ້งี່ເງົາປານໃດ. งี່ເງົາ ຫຼືວ່າຈູ້ຈີ້ຈູ້ຈິກຊີວິດເຮົາເກີນໄປ. ແມ່ນ. ເວລາເຮົາແບບບອກຄາວຽກກໍຄືຄາວຽກເນາະ. ໂດຍ. ບໍ່ໃຫ້ຖາມສໍ້ຖາມຫຍັງມາກມາຍເນາະ. ແຕ່ໂຕສາວໝວຍຫຍັງເດ້ຊະ ເປັນບໍ່ແບບນັ້ນ? ເປັນ ເພາະວ່າເຮັດວຽກເດ້. ເອົາແບບວ່າເຮັດຫຍັງຢູ່ອ້າຍ? ອ້າຍເຮັດວຽກຢູ່ ເຮັດກັບໃຜ ຢູ່ກັບໃຜ? ສາວໝວຍເປັນບໍ່ແບບນີ້? ເຮົາກໍຕ້ອງຫາເວລາໃຫ້ມັນຕົງກັນ. ໂອ້ ກໍຕ້ອງບອກໂມງແຫຼະເນາະວ່າ ອັນ ຕອນນີ້ນ້ອງວ່າງ ຊ່ວງນີ້ນ້ອງບໍ່ວ່າງຊີ້ນະ. ຊິໄດ້ມີເວລາຄຸຍກັນແມ່ນບໍ່? ໂດຍ. ໂດຍ. ອໍ ຄືຊ່ວງນີ້ກ່ຽວເຂົ້າແລ້ວແລ້ວເນາະ. ແມ່ນ. ວ່າງແລ້ວແມ່ນບໍ່? ວ່າງແລ້ວ. ວ່າງຕະຫຼອດ 24 ຊົ່ວໂມງບໍ່? ກໍບໍ່ ເພາະວ່າມີມື້ຫາເງິນເດ້ ຂາຍເລກ. ໂອ້ ສາວ ເປັນຜູ້ສາວຂາຍເລກອີກ. ຂາຍເລກທຸກຄົນ. ຂາຍເລກຫຍັງ? ຂາຍເລກລາວ ຫວຽດ ໄທ ປົກກະຕິ. ຂາຍທຸກເລກບໍ່? ແມ່ນ. ຂໍແຕ່ວ່າເພິ່ນເປີດຮັບຂາຍເນາະ. ແລ້ວມື້ນີ້ໄດ້ຂາຍຢູ່ບໍ່ມື້ນີ້? ມື້ນີ້ປະມານ 4 ແລງໆ ເຂົາສົ່ງມາຊື້. ຂາຍທຸກມື້. ໂດຍ ແຕ່ວ່າມັນເປັນເລກຫວຽດນີ້ ຂາຍບໍ່ດີປານໃດ. ເປີເຊັນເດ້ຊະ ໄດ້ມື້ລະເທົ່າໃດອະ? ມັນບອກບໍ່ໄດ້ໂຕນີ້. ແລ້ວແຕ່ ແຕ່ລະມື້ຂາຍຍອດບໍ່ຄືກັນ. ແລ້ວແຕ່ຜູ້ຊື້ເນາະ. ມື້ໃດໜ້ອຍ ມື້ໃດຫຼາຍ. ໂດຍ. ແລ້ວແຕ່ຜູ້ຊື້ໂຕນີ້ກໍໄດ້. ເອົາ ມື້ໃດຫຼາຍເທົ່າໃດ ຫຼາຍສຸດນີ້? ຫຼາຍສຸດບໍ່ ຄືເລກລາວເນາະ ຂາຍເລກລາວໄດ້ປະມານ 300,000 ປະມານນີ້ແຫຼະ ເປີເຊັນທີ່ໄດ້. ປະມານ 300,000 ເນາະ. ອັນນີ້ຄືເປີເຊັນເນາະ. ໂດຍ. ໂອເຄບໍ່ ລາຍໄດ້ປະມານນີ້ເນາະ? ກໍພໍແຕ່ກຸ້ມຕົວເອງ. ເອົາ ກຸ້ມຕົວເອງແລ້ວ ຍັງບໍ່ທັນມີລູກມີຜົວເນາະ. ກຸ້ມຕົວເອງກ່ອນ. ເອົາ ຮູ້ສຶກວ່າແບບຫາຄົນດຽວມັນນານໄດ້ເນາະ. ແມ່ນ. ຢາກມີຄົນມາຫາຊ່ອຍບໍ່ ຫຼືວ່າຢາກມີຜູ້ດູແລອຸປະຖຳແບບນີ້ນະ? ກໍຢາກມີຢູ່ ແຕ່ຄືຊິບໍ່ມີດອກ. ເປັນແນວໃດຄືວ່າບໍ່ມີອະ? ຢ້ານບໍ່ມີບຸນປານນັ້ນ. ເວົ້າເລື່ອງບຸນເລື່ອງວາດສະໜາອີກແລ້ວເນາະ. ແມ່ນ. ໂດຍ ມັນກໍຂຶ້ນຢູ່ກັບການທີ່ວ່າເຈົ້າໂອ້ລົມກັບຜູ້ບ່າວເນາະ. ຄືທາງເຈົ້ານີ້ກໍຄືອາຍຸນີ້ 60 ລົງມາບໍ? ໜ້າຕານີ້ພໍເຂົ້າວັດເຂົ້າວາໄດ້ຊະເນາະ. ແມ່ນ. ແລ້ວກໍມັກຜູ້ບ່າວນິໄສດີ ແບບສະຖານະຜູ້ບ່າວເດ້? ສະຖານະຜູ້ບ່າວກໍໂສດ. ຜູ້ບ່າວໂສດ ໂສດແບບບໍ່ເຄີຍມີຄອບຄົວບໍ່ ຫຼືວ່າຈັ່ງໃດ? ຜ່ານການແຕ່ງງານກໍໄດ້. ແຕ່ໃນໃຈກໍຢາກເຈີແບບບໍ່ທັນມີຄອບຄົວໄດ້ເບິ່ງນີ້. ຄືວ່າແຫຼະທຸກຄົນເນາະ. ອາຍບໍ່? ອາຍບໍ່? ມັນກະເວົ້າເລື່ອງເນື້ອຄູ່ເນາະ ເຮົາກະຊິມາຈຳກັດ ຫຼືວ່າລະບຸໄວ້ ມັນກະເປັນໄປບໍ່ໄດ້ເນາະ. ຄືເຮົານີ້ແຫຼະ ບາງທີເຮົາເປັນຄົນລາວເນາະ ບາງທີເນື້ອຄູ່ເຮົາຈະເຈີແບບເປັນຄົນໄທບໍ່ ຫຼືວ່າເປັນຄົນແບບໄປທຳງານຢູ່ຕ່າງປະເທດບໍ່ ປະມານນີ້ເນາະ. ຖ້າເຈີຄົນໄທເນາະ ຖ້າວ່າເນື້ອຄູ່ສາວໝວຍເປັນຄົນໄທ ລົມກັນ ມັກກັນ ຮັກກັນ ແລະເພິ່ນຢາກໄດ້ສາວໝວຍໄປຢູ່ນຳນີ້ນະ ໄປໄດ້ບໍ່? ໄປມາໄດ້ຢູ່ ແຕ່ໄປຢູ່ເລີຍຢ້ານບໍ່ໄດ້ ເພາະວ່າທາງພີ້ກໍຄອບຄົວບໍ່ມີໃຜຢູ່ນຳພໍ່ແມ່ເດ້. ສາວໝວຍເປັນລູກຄົນທີເທົ່າໃດ? ຄົນທີສາມ. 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 ມີນ້ອງມີອ້າຍບໍ່? ມີອ້າຍສອງຄົນ ມີນ້ອງຜູ້ໜຶ່ງ. ໂອ້ ອ້າຍສ້າງຄອບຄົວແລ້ວ? ສ້າງແລ້ວ. ສ້າງແລ້ວ ສ້າງເບິດສອງແລ້ວບໍ່? ໂດຍ. ນ້ອງເດ? ນ້ອງຍັງ. ສ້າງສອງຍັງສອງເນາະ. ຕໍ່ໄປກໍຄືເຈົ້າເນາະ. ແມ່ນ. ກໍຊິໄດ້ ເຕັມຮ້ອຍແລ້ວຫວາ? ກໍຢາກຮ້ອຍຢູ່. ຢາກຮ້ອຍຢູ່ເນາະ. ກໍຢາກຮ້ອຍຢູ່ ກໍສະແດງວ່າຍັງບໍ່ຮ້ອຍ 99. ແຕ່ໃນການໂອ້ລົມຜູ້ບ່າວເນາະ ທາງສາວໝວຍນີ້ ຄິດວ່າຊິເບິ່ງໃຈກັນດົນສ່ຳໃດ ຈັ່ງຊິຕັດສິນໃຈແບບມາສ້າງຄອບຄົວເປັນເຮືອນຫຼັງດຽວກັນ? ອັນນີ້ກໍບໍ່ຮູ້ ຂຶ້ນກັບເຮົາລົມກັນ ແບບສົມມຸດວ່າເວົ້າຖືກຄໍກັນເນາະ ຢາກມາຫາກໍຕ້ອງລົມກັນກ່ອນ ແບບປຶກສາກັນກ່ອນຫັ້ນນະ ບໍ່ແມ່ນວ່າຊິມາປຸບປັບໂລດ. ເອົ້າ ເຮັດໂຕບໍ່ຖືກ. ອ້າວ ມັນຈັ່ງໄວ ມັນຈັ່ງບໍ່ເສຍເວລາເດ້ຊະ. ແຕ່ກະຂຶ້ນຢູ່ກັບການໂອ້ການລົມເນາະ ລະຫວ່າງບ່າວສາວເນາະ ວ່າແຕ່ລະເລື່ອງລະເລື່ອງມັນຊິເຂົ້າກັນບໍ່ເນາະ. ໂດຍ. ຊິເຫັນດີນຳກັນບໍ່ ປະມານນີ້ເນາະ. ກໍແນ່ນອນ ກ່ອນຊິມາເປັນເນື້ອຄູ່ກັນນີ້ ຕ້ອງມີເລື່ອງບອກໃຫ້ກັນເນາະ. ບາງທີຝ່າຍຊາຍຮັບໄດ້ ຫຼືວ່າຝ່າຍສາວຮັບຝ່າຍຊາຍບໍ່ໄດ້ກໍມີໂຕນີ້ເນາະ. ໂດຍ. ນີ້ແຫຼະເອີ້ນວ່າທີ່ຄວາມແບບວ່າມັນບໍ່ເຂົ້າໃຈເນາະ ຫຼືວ່າມັນບໍ່ເຂົ້າກັນນັ້ນແຫຼະເນາະ. ແມ່ນແລ້ວລະ ລົມຜູ້ບ່າວລຸ້ນໃຫຍ່ ບໍ່ອາຍໝູ່ອາຍຄູ່ບໍ່ ຢ່າງໝູ່ແຊວອີ່ຫຍັງແບບນີ້? ບໍ່. ອາຍເນາະ. ແມ່ນ. ໃນ ໃນອະນາຄົດໃຫ້ເອົາເຮັດຄົວໄດ້ບໍ່? ໄດ້ ຄັນມັກອີ່ຫຼີໄດ້. ແນ່ນອນເນາະ. ຄັນເຂົາມັກອີ່ຫຼີ ຫຼືວ່າມັກເຂົາອີ່ຫຼີໄດ້ແນ່ນອນ. ແມ່ນ ການທີ່ຈະເອົາມາເປັນຄູ່ຊີວິດ ໜຶ່ງມາເຮົາຕ້ອງມັກເຂົາ ສອງມາເຂົາຕ້ອງມັກເຮົາເນາະ. ແມ່ນ. ຕ່າງຄົນຕ່າງມັກກັນ ບາງທີມາເພິ່ນ ຜູ້ໜຶ່ງມັກ ຜູ້ໜຶ່ງມັກ ເພິ່ນບໍ່ແນມໜ້າກັນຊະເນາະ. ບໍ່ໄດ້. ໂດຍ. ແນ່ນອນ ແຕ່ເພິ່ນເວົ້າມາກໍຖືກຄວາມເພິ່ນແຫຼະທຸກຄົນເນາະ. ຊິອາຍຸນ້ອຍ ອາຍຸຫຼາຍກໍຕາມທຸກຄົນເນາະ ວ່າພື້ນຄວາມມັກເນາະ ຄວາມມັກ ຄວາມເຂົ້າໃຈ ຄວາມຮັກແພງທີ່ມີໃຫ້ກັນແລະກັນເນາະ ໂຕນີ້ມັນຊິເຮັດໃຫ້ເຮົາຍາວນານເນາະ. ໂດຍ. ປັດຈຸບັນນີ້ຂາຍແຕ່ເລກຢ່າງດຽວບໍ່ໃນການ? ແມ່ນ. ບໍ່ມີຫຍັງເສີມບໍ່? ບໍ່. ແນ່ໃຈມັກຂາຍເລກບໍ່ ຫຼືວ່າມີແນວມັກອີກ? ກໍມີຢູ່ ແຕ່ມັນຢູ່ບ້ານເຮົາມັນຊົນນະບົດຫັ້ນນະ ຢາກເປີດຮ້ານຂາຍເຄື່ອງ ແຕ່ພັດເຮືອນພັດຢູ່ໃນ ບໍ່ແມ່ນແຄມທາງ. ໂອ້ ບ່ອນທຳເລມັນບໍ່ດີເນາະ ຫຼືບໍ່ສະດວກ. ໂດຍ. ເອົາເວລາຂາຍເລກໄດ້ຊະ? ເວລາຂາຍເລກກໍມາຂາຍແຄມທາງ. ອໍ ຕັ້ງໂຕະຂາຍແຄມທາງ. ແມ່ນແຫຼະ ບາງເທື່ອກໍເລາະຕາມເຮືອນຄົນເດ້. ແບບລູກຄ້າບໍ່ມາກໍໄປຫາເອງແມ່ນບໍ່? ແມ່ນ. ຊ່ວງນີ້ໜ້າໜາວນີ້ ແມ່ຄ້າໜ້າຈະໄປຫາລູກຄ້າເບິ່ງນີ້. ຂາຍບໍ່ດີຊ່ວງນີ້ ເພາະວ່າມັນໜາວ. ມັນໜາວເນາະ. ໂດຍ. ໂດຍ. ຂາຍເລກເນາະ ນັ່ງຢູ່ແບບຕາມທາງ ບໍ່ມີວ່າຜູ້ບ່າວເພິ່ນມາຈີບນະ? ສ່ວນຫຼາຍກໍມີແຕ່ຄົນໃນບ້ານເອງມາຊື້. ບໍ່? ໂອ້ ແບບຜູ້ບ່າວບ້ານອື່ນບ້ານໄກ ຢ່າວ່າຂີ່ຜ່ານມາ ຜູ້ສາວຂາຍເລກຂາຍງາມແທ້ ແວະຈັກໜ້ອຍຫັ້ນນະ. ດົນໆເທື່ອຈຶ່ງມີນັ້ນນະ. ຫວັ່ນໄຫວບໍ່ ມີຄົນມາແຊວນີ້? ຫຍອກຊື່ໆ ຫຍອກຊື່ໆ. ເຂົາຫຍອກ ແຕ່ວ່າຜູ້ຂາຍນີ້ຄິດໄປໄກບໍ່ ຫຼືວ່າແນວໃດ? ບໍ່ແຫຼະ. ແມ່ນຫວາ? ກໍມີຢູ່ ແຕ່ວ່າຕ່າງແຕ່ວ່າເຂົາມາຫຍອກຊື່ໆເນາະ. ໂດຍ. ມາເປີດໃຈໃນມື້ນີ້ ເກີດວ່າຜູ້ບ່າວມັກສົນໃຈເນາະ ຢາກໂອ້ຢາກລົມຢາກຈີບນະ ຕິດຕໍ່ໄດ້ທາງໃດ? ທາງ LINE ກໍໄດ້. LINE ກໍໄດ້. ໂດຍ. ເຟສເດ? ເຟສກໍມີຢູ່. WhatsApp? WhatsApp ບໍ່ມີ. ສອງຢ່າງເນາະ. ໂດຍ. ທາງໃດສະດວກຫຼາຍກວ່າກັນໃນການລົມນີ້? LINE. ທາງ LINE ສະດວກກວ່າແມ່ນບໍ່? ໂດຍ. ເພາະວ່າເຮົາກໍຊິແນະນຳໃຫ້ ບາງທີເອົາໄປແລ້ວ ທາງເຈົ້າບໍ່ສະດວກຄຸຍ ກໍມັນກໍເປັນການແບບວ່າບໍ່ໄດ້ຄຸຍ ກໍບໍ່ເຂົ້າໃຈກັນອີກຕອນນີ້ກັນເນາະ. ເອົາເປັນວ່າ ແນະນຳໃຫ້ ເພິ່ນສະດວກຄຸຍທາງ LINE ເດີ ກໍຊິໄດ້ຕິດຕໍ່ໃຫ້ທາງ LINE ເນາະ ເພາະວ່າມັນຊິໄດ້ມີເວລາໂອ້ລົມກັນ. ເບິ່ງນີ້ທາງເຟສນີ້ຄືຊິມີແບບສ່ວນໂຕນຳແມ່ນບໍ່? ສ່ວນໂຕແບບບໍ່ຢາກໃຫ້ຄົນຮູ້ບໍ່ ຫຼືວ່າບໍ່ສະດວກໃນການຄຸຍບໍ່ຫັ້ນນະ? ອໍ ກໍບໍ່ສ່ວນໂຕຂະໜາດນັ້ນ ເພາະວ່າຂາຍເລກຂາຍເບີເດ ບໍ່ຢາກໃຫ້ມາສົນກັນຫັ້ນນະ. ບາງທີເພິ່ນ ອັນນີ້ກໍຢາກຕອບລູກຄ້າແດ່ ເພິ່ນຢາກຕອບຜູ້ບ່າວແດ່ ຜົມວ່າ ຢາກຕອບລູກຄ້າ ເພິ່ນລົງຕອບໃຫ້ຜູ້ບ່າວ ຜົມວ່າຢ່າງນີ້ເນາະ. ໂດຍ. ໂດຍ ໂດຍ ໂດຍ. ແລ້ວເປັນຈັ່ງໃດ ອັນຖານະຢູ່ໃນຄອບຄົວເຈົ້າເປັນຈັ່ງໃດທຸກມື້ນີ້? ພໍຢູ່ພໍກິນ ປານກາງ. ໂດຍ. ຄືຊິເຂີນແຮງ ຄືຊິອາຍແຮງເນາະ. ພໍແລ້ວນະ. ເນາະ. ອັນແບບນີ້ເນາະ ແບບຜູ້ບ່າວນີ້ນະ ເຈົ້າຕ້ອງແບບຕ້ອງເລືອກເພິ່ນ ຕ້ອງຈຳກັດ ບໍ່ຕ້ອງເອົາຄົນລວຍ ຄົນທຳມະດານີ້ມີສິດຈີບເຈົ້າບໍ່? ກໍບໍ່ເລືອກໃດ໋. ຊາວໄຮ່ຊາວນາເດ ເຈົ້າຊິເອົາຢູ່ບໍ່? ຊິມັກຢູ່ບໍ່? ມັກ ຄັນເຂົາເຮັດແບບ ແບບໃດ? ວຽກເກັ່ງຫັ້ນນະ. ແບບພາກັນທຳມາຫາກິນ. ເນາະ. ຂໍແຕ່ດຸໝັ່ນຂະຫຍັນເນາະ. ແມ່ນ. ບໍ່ພາເຮົາອົດເນາະ ວ່າງ່າຍ. ແມ່ນ. ພາເຮົາລຸ້ງ ພາເຮົາລຸ້ງ ມີເຕີບໂຕໄປມື້ໜ້າເນາະ. ແມ່ນ. ຄືວ່າແຫຼະທຸກຄົນເນາະ ຄອບຄົວກໍຕ້ອງແບບນີ້ ມັນຈັ່ງຊິອຸດົມສົມບູນ. ໂດຍ ທຸກຄົນເນາະ ທາງເຮົາກໍມາຫາເພິ່ນກໍເປັນມື້ແລກກໍວ່າໄດ້ທຸກຄົນເນາະ ໃນການທີ່ວ່າ ນີ້ຄືເປັນສະໄຕລ໌ເຈົ້າເອງເດ້ແມ່ນບໍ່? ແມ່ນ. ພໍແລ້ວ. ບອກໃຫ້ພໍແລ້ວ. ໂອເຄ ໂອເຄ ທຸກຄົນເນາະ ເພາະວ່າເປັນຄັ້ງແລກ ເຮົາກໍຊິໄດ້ຂໍສຳພາດເພິ່ນພຽງເທົ່ານີ້ແຫຼະ. ຫຼືຖ້າຫາກໜຸ່ມໆ ໂອ້ຍ ຄືບໍ່ຖາມເລື່ອງນີ້ໃຫ້ແດ່ ກໍມາຖາມເພິ່ນສ່ວນໂຕເນາະ. ໂອເຄ. ເພິ່ນຖາມວ່າເພິ່ນກໍເປັນຄົນຂີ້ອາຍແດ່ເນາະ ໂດຍ ທຸກຄົນ. ໂດຍ ໂດຍ. ອາຍກ້ອງ. ອາຍກ້ອງທຸກຄົນເນາະ. ເອົາແບບເວລາຖ່າຍເຈົ້າຂອງ ຫຼືວ່າລົງເຟສລົງຫຍັງເດຊະ ບໍ່ອາຍບໍ່? ເອົາ ອັນນັ້ນມັນຄົນບໍ່ໄດ້ເບິ່ງຫຼາຍ ມີແຕ່ເຮົາຜູ້ດຽວ. ອັນນີ້ໂລດຄົນຫຼາຍເລີຍຢາກອາຍ. ກໍຊິໄດ້ມີຜູ້ບ່າວຫຼາຍໆເດຊະ. ລະຫວ່າງຄົນຈີບຢາກໄດ້ຫຼາຍ ຫຼືຢາກໄດ້ໜ້ອຍ ຄົນວ່າ? ແບບໃດ? ນັ້ນເດ. ເອົາ ໂອເຄ ໂອເຄ ທຸກຄົນເນາະ ກໍບໍ່ຫຼາຍຢ່າຫ່າງເນາະ ຄືເພິ່ນກໍຄືຊິເຂີນກ້ອງ ອາຍກ້ອງຫຼາຍຫັ້ນແຫຼະເນາະ. ໂດຍ ໜຸ່ມໆຄົນໃດເນາະ ມັກຮັກຄົນໃດກໍຝາກນຳທຸກຄົນເນາະ ມາທຳຄວາມຮູ້ຈັກເພິ່ນໄດ້ ເພິ່ນກໍມີເຟສມີລາຍໃຫ້ຫັ້ນແຫຼະ ມາໂອ້ລົມກັນລອງເບິ່ງເນາະ. ໂດຍ ຊິເຂົ້າໃຈກັນຫຼືບໍ່ເຂົ້າກໍລອງຄຸຍເບິ່ງ ຄັນບໍ່ຄຸຍກໍບໍ່ຮູ້ເນາະ. ທາງເຮົາກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພົບພໍ້ກັນໃນມື້ໜ້າເນາະ. ໂດຍ ສະບາຍດີ. ສະບາຍດີ.